ເປີດພາບມາມື້ນີ້ເນາະ ກະສະໜິດກະຢູ່ທີ່ສະຖານີຫົງຄຳເຊກອງ ກະຄືສະຖານີລົດເມປະຈຳແຂວງເຊກອງເນາະ. ອັນນີ້ແມ່ນຄິວລົດເມເດີເນາະ ອັນນີ້ແມ່ນຄິວລົດເມປະຈຳແຂວງເຊກອງເດີພີ່ນ້ອງເນາະ. ຕອນນີ້ສະໜິດກະຢູ່ທີ່ຄິວລົດເມປະຈຳແຂວງເຊກອງເນາະ ຢູ່ບ້ານໂພນຄຳເນາະ ເມືອງລະມາມ ແຂວງເຊກອງເດີ. ໂອເຄ ສະບາຍດີ ສະບາຍດີ ສະຫວັດດີເໝິດສູ່ຜູ້ສູ່ຄົນເນາະ ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເດີ. ແລະມື້ນີ້ເນາະ ສາວນິດກັບສາວຄຸກກີ້ກະຊິໄດ້ເດີນທາງອີກແລ້ວທຸກຄົນ. ໄປອີກແລ້ວ ໄປອີກແລ້ວ ຫາກັບມາໄດ້ມື້ໜຶ່ງ ຫາກັບມາແຕ່ອຸບົນໄດ້ມື້ໜຶ່ງ. ມື້ນີ້ຊິໄດ້ກັບຄືນອີກທຸກຄົນ ຊິໄດ້ກັບໄປດ່ານຄືນອີກເນາະ. ແມ່ນ ກັບໄປດ່ານຄືນ ເນື່ອງຈາກວ່າ ກີ້ຖືກເລກ ຖືກລອດເຕີຣີໃບໜຶ່ງ. ສາວຄຸກກີ້ເນາະ ເພິ່ນໄປອຸບົນ ສົງໄສເພິ່ນໄປຂໍໂຊກຂໍລາບ ແລະໄດ້ຜົນທຸກຄົນ. ຈະແມ່ນໃຫ້ຜົນທັນໃຈອີ່ຫຼີ ໃຫ້ຜົນທັນຕາທັນໃຈເນາະ. ຖືວ່າມື້ນີ້ກະເປັນມື້ ອີກໜຶ່ງມື້ທີ່ວ່າທາງເຮົາໂຊກດີເນາະ ໂຊກດີທີ່ວ່າສາວຄຸກກີ້ເພິ່ນຫັ້ນຖືກລອດເຕີຣີທຸກຄົນເນາະ ຖືກໃບໜຶ່ງ. ຖືກເທົ່າໃດເກາະ? ໂອ້ຍ ໄດ້ 2000 ຄ່າລົດຫັ້ນ 1500 ໄດ້ກຳໄລຢູ່ 500. ເອີ ກຳໄລ 500 ກະບໍ່ເປັນຫຍັງເນາະ ຖືວ່າໄປເອົາເງິນໂຊກເງິນເຮງເງິນໝານນະທຸກຄົນ. ແມ່ນ ແມ່ນ. ແລ້ວສຳລັບໂຕນິດເອງກະແມ່ນມີທຸລະຢູ່ປາກເຊເນາະ ກະຄືຢາກໄດ້ເຄື່ອງທຸກຄົນ ຢາກໄດ້ເຄື່ອງ ກະເລີຍວ່າໄປນຳກັນອີກຄັ້ງເນາະ. ຄັນໄດ້ເລາະແລ້ວຈັ່ງຊີ້ແຫຼະ ເລາະແລ້ວມັນກະໄດ້ໄປເລີຍ. ແມ່ນເນາະ ກະມີແຕ່ໄປພໍ້ກັນຢູ່ປາກເຊອີກເດີທຸກຄົນເດີ. ຕອນນີ້ສາວນິດກະຍັງຢູ່ໃນຄິວລົດຂອງເຊກອງ ຄິວລົດເຊກອງເນາະ ຕອນນີ້. ຂຶ້ນລົດ ແມ່ນ ຖ້າຂຶ້ນລົດຈັກໜ່ອຍ ອີກຊົ່ວໂມງໜຶ່ງລົດເພິ່ນກະຈະອອກເນາະ. ໄປພໍ້ກັນຢູ່ປາກເຊອີກເດີ. ຕອນນີ້ກະຄືຂຶ້ນລົດແລ້ວ ລົດກຽມອອກແລ້ວເນາະ. ຜູ້ໂດຍສານກະຄ່ອນຂ້າງວ່າບໍ່ຫຼາຍທຸກຄົນ ມີປະມານສີ່ຫ້າຄົນນີ້ແຫຼະເນາະ. ກຽມອອກເດີນທາງໄປຕໍ່ ໄປພົບກັນຢູ່ປາກເຊອີກ. ໂອເຄ ຕອນນີ້ເຮົາກະລົງລົດແລ້ວເນາະ ກຳລັງອອກຈາກຄິວລົດຫຼັກ 8 ທຸກຄົນ. ແລ້ວເຮົາກະໜ້າຈະໄດ້ອັນນ່າ ໄປຂີ່ລົດຕໍ່ໄປອັນນ່າ ຕໍ່ໄປດ່ານອີກເນາະ ຈະໄດ້ຂີ່ລົດຕໍ່ໄປດ່ານອີກ. ບໍ່ແມ່ນແຫຼະ ຂີ່ລົດຫາຈາກປາກເຊ ຈາກຫຼັກ 8 ປາກເຊເນາະ ໄປຫາຕະຫຼາດດາວເຮືອງປາກເຊ ແລ້ວກະຈະໄດ້ອອກຈາກຕະຫຼາດດາວເຮືອງປາກເຊ ໄປຫາດ່ານອີກນະທຸກຄົນ. ຍັງອີກສອງຕໍ່ ຍັງອີກສອງຕໍ່ເນາະ. ອັນນີ້ກະຊິເປັນຕະຫຼາດຫຼັກ 8 ເດີ ສາວນິດໃຫ້ເບິ່ງ. ອັນນີ້ກະຊິເປັນຕະຫຼາດຫຼັກ 8 ເນາະ ຕະຫຼາດຫຼັກ 8 ເມືອງປາກເຊ ແຂວງຈຳປາສັກນະທຸກຄົນ. ຂ້ອຍຢູ່ທາງຫຼັງ ຂ້ອຍຢູ່ທາງຫຼັງ. ໂອເຄ ຕອນນີ້ກະຄືເຮົາມາເອົາເງິນຢູ່ທາງນີ້ທຸກຄົນ ທາງດ່ານຝັ່ງລາວນີ້ເນາະ ມາຂຶ້ນເງິນຢູ່ນີ້ ເພາະວ່າເຮົາຊື້ນຳຜູ້ທີ່ວ່າແມ່ຄ້າລາວຂາຍແຖວນີ້ນະ ກະເລີຍວ່າມາຂຶ້ນເງິນນຳລາວເນາະ. ຕອນນີ້ກະຍັງລໍຖ້າ ລໍຖ້າລາວເອົາເງິນໃຫ້. ອັນນີ້ກະແມ່ນບັນຍາກາດຢູ່ໜ້າດ່ານເດີທຸກຄົນ. ພວກສາວນິດກະຂີ່ລົດຈັກ ຫຼືວ່າລົດມໍໄຊ ມາແຕ່ພຸ້ນ ຕັ້ງວ່າຈັກກິໂລກໍເຮົາມາແຕ່ພຸ້ນ? ບໍ່ຮູ້ ປະມານ 40 ປະມານ 40 ປາຍ ເພາະວ່າເຮົາຂີ່ລົດປະມານຊົ່ວໂມງນິດ ໆ. ຕອນນີ້ກະຊິໄດ້ຂີ່ລົດອັນນັ້ນ ລົດກັບເນາະ ເພາະວ່າເຮົາຂີ່ລົດມໍໄຊມາປະມານຊົ່ວໂມງເນາະ ປະມານຊົ່ວໂມງໜຶ່ງນະທຸກຄົນ. ແຕ່ວ່າຕອນນີ້ເຮົາກະເອົາເງິນແລ້ວລຽບຮ້ອຍແລ້ວເນາະ ກະຊິໄດ້ເດີນທາງກັບແລ້ວບັດນີ້. ກະຖືວ່າສຳເລັດພາລະກິດອີກໜຶ່ງພາລະກິດເນາະ. ຕໍ່ໄປກະຊິເປັນພາລະກິດຂອງສາວນິດ ຊິໄປຊື້ເຄື່ອງອີກເດີທຸກຄົນເດີ. ໂອເຄ ເດີນທາງໄປບັດນີ້ ຂີ່ມໍໄຊກັບອີກທຸກຄົນ 1 ຊົ່ວໂມງ. ໂອເຄ ແລະ ໃນລະຫວ່າງການເດີນທາງຂອງເຮົາເນາະ ນິດເອງກະຊິເກັບພາບບັນຍາກາດໂດຍລວມເນາະ ຂົວເມືອງປາກເຊເດີ ຂົວຂ້າມແມ່ນ້ຳຂອງເມືອງປາກເຊ ມາຝາກທຸກຄົນໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ອັນນີ້ກະຊິເປັນຂົວລາວຍີ່ປຸ່ນເນາະ ທີ່ວ່າເພິ່ນສ້າງຂຶ້ນມາ ແຕ່ນິດບໍ່ແນ່ໃຈວ່າສ້າງຂຶ້ນມາໃນປີໃດເດີ ເພາະວ່ານິດກະບໍ່ໄດ້ສຶກສາຂໍ້ມູນເບື້ອງຕົ້ນມາເນາະ. ອັນນີ້ກະຊິເປັນທາງວັດພູສະເຫຼົາ ຫຼືວ່າຂົວແມ່ນ້ຳປາກເຊທຸກຄົນນະ. ແລ້ວບັນຍາກາດໃນມື້ນີ້ທີ່ເຮົາມານີ້ກະຄືຂ້ອນຂ້າງວ່າຝົນຕົກເນາະ ດີແຕ່ວ່າບໍ່ຕົກຮຳພວກເຮົາ ເພາະວ່າເຮົາກະບໍ່ໄດ້ຖືຜ້າກັນຝົນແດ່ ແລ້ວກະບໍ່ໄດ້ຖືເຄື່ອງຂອງອີ່ຫຍັງມາກມາຍນະທຸກຄົນນະ. ເພາະວ່າຝົນຕົກກະຈະແມ່ນວ່າຮູ້ຄວາມເນາະ ແບບວ່າຄົນບຸນມີຂີ່ລົດຈັກກະປະມານນີ້ແຫຼະທຸກຄົນ. ຝົນຕົກແຕ່ວ່າບໍ່ຮຳພວກເຮົາສອງຄົນເນາະ ເພາະວ່າຝົນຫັ້ນຈະຕົກໄປເບື້ອງໜ້າ ແລ້ວພວກເຮົາຫັ້ນຈະມາເບື້ອງຫຼັງ ເບິ່ງແຕ່ຖະໜົນຫົນທາງນີ້ຄືແບບວ່າຝົນຕົກປຽກເນາະ ແຕ່ວ່າດີແຕ່ບໍ່ປຽກພວກເຮົາຫັ້ນນະ ເພາະວ່າຝົນຕົກໄປທາງໜ້າເນາະ. ຕອນໄປຫັ້ນກະ ຕອນຂຶ້ນໄປດ່ານຫັ້ນຝົນກະຕົກ ແຕ່ວ່າກະບໍ່ປຽກພວກເຮົາຄືກັນເນາະ ເພາະວ່າຝົນຈະຕົກໄປທາງໜ້າ ແລ້ວພວກເຮົາຫັ້ນຈະຂີ່ລົດໄລ່ຝົນປະມານນີ້ນະທຸກຄົນ. ແລ້ວຂາກັບອີກ ຝົນຕົກອີກເນາະ ແຕ່ວ່າຝົນຕົກໄປທາງໜ້າອີກເຊັ່ນເກົ່າເນາະ ເຮົາກະຈະຂີ່ລົດໄລ່ຝົນອີກເຊັ່ນເກົ່ານະທຸກຄົນນະ. ກະຖືວ່າພວກເຮົາກະມີຄວາມໂຊກດີ ຫຼືວ່າເປັນຄົນມີບຸນບາລະມີຊ່ວຍວ່າຊັ້ນຊະເນາະ ເພິ່ນກະເລີຍເຮັດໃຫ້ພວກເຮົາເດີນທາງປອດໄພ ແລະກະເປີດທາງໃຫ້ພວກເຮົາກ້າວຜ່ານໄປຢ່າງສະດວກສະບາຍ ແລະກະບໍ່ມີອຸປະສັກໃດມາຂັດຂວາງ. ຫຼືວ່າພາບບັນຍາກາດທາງລາວໃຕ້ນີ້ ຖະໜົນຫົນທາງບ້ານເພິ່ນເປັນແນວໃດ ບ້ານເຮົາເປັນແນວໃດເນາະ ແລະກະທາງອື່ນອີກເປັນແນວໃດເນາະ ກະເກັບພາບບັນຍາກາດໂດຍລວມມາຝາກພີ່ຝາກນ້ອງໃຫ້ໄດ້ເບິ່ງໄດ້ຊົມນຳກັນເດີ. ອັນນີ້ກະຊິເປັນພາບບັນຍາກາດໃນໂຕເມືອງ ເມືອງປາກເຊເດີທຸກຄົນເນາະ. ອັນນີ້ກະຊິເປັນສີ່ແຍກວົງວຽນປາໂລມາເນາະ ຕະຫຼາດດາວເຮືອງ ເມືອງປາກເຊ ແຂວງຈຳປາສັກນະທຸກຄົນນະ. ແລະໃນລະຫວ່າງທາງທີ່ເຮົາເດີນທາງມາ ນິດກະຊິເກັບພາບບັນຍາກາດໂດຍລວມເນາະ ວ່າໂຕເມືອງທາງບ້ານເພິ່ນເປັນແນວໃດ ທາງບ້ານເຮົາເປັນແນວໃດ ຫຼືວ່າທາງລາວໃຕ້ເປັນແບບໃດເນາະ. ນິດເອງກະຈະເກັບພາບບັນຍາກາດໂດຍລວມມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ ເພື່ອຄົນທີ່ວ່າບໍ່ທັນເຄີຍເຫັນ ຫຼືວ່າບໍ່ມີໂອກາດໄດ້ເຫັນ ບໍ່ມີໂອກາດໄດ້ມາເນາະ ກະຄລິບນີ້ບັນຍາຍ ແລະກະຖ່າຍທຳໃຫ້ເບິ່ງ ໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ເຫັນ ໃຫ້ທຸກຄົນໄດ້ມາສຳຜັດດ້ວຍຮູບພາບ ຫຼືວິດີໂອຂອງສາວນິດ ທີ່ວ່າສາວນິດຕັ້ງໃຈຖ່າຍທຳໃຫ້ທຸກຄົນໄດ້ເບິ່ງເນາະ. ແລ້ວສຳລັບທ່ານໃດທີ່ວ່າບໍ່ເຄີຍມາທາງຝັ່ງລາວເນາະ ແລະກະຢາກເຫັນຖະໜົນຫົນທາງ ຫຼືວ່າການຂັບຂີ່ລົດລາງພາຫະນະທາງຝັ່ງລາວເປັນແບບໃດ ບ້ານເມືອງທາງຝັ່ງລາວນີ້ເປັນແບບໃດ ທຸກຄົນໃຊ້ຊີວິດກັນແບບໃດ ກະມາເບິ່ງຕາມວິດີໂອຂອງສາວນິດໄດ້ເນາະ. ນິດເອງກະອາດຈະຖ່າຍຄລິບຖ່າຍທຳໄປນຳທາງແດ່ ແລະກະອາດຈະບັນຍາຍໃຫ້ເຫັນເນາະ. ນີ້ແຫຼະທຸກຄົນ ຖະໜົນຫົນທາງທາງຝັ່ງ ສປປ ລາວ ກະຈະປະມານນີ້ເດີທຸກຄົນ. ອັນນີ້ກະຊິເປັນໃນໂຕເມືອງຂອງເມືອງປາກເຊເນາະ ເມືອງປາກເຊ ແຂວງຈຳປາສັກເນາະ ສປປ ລາວ ຫຼືວ່າທາງລາວໃຕ້ເນາະ. ອັນນີ້ກະຂີ່ລົດມາຮອດເຮືອນ ຫຼືວ່າພະລາຊະວັງຂອງຄົນຮັ່ງຄົນມີຢູ່ໃນໂຕເມືອງ ເມືອງປາກເຊນະທຸກຄົນນະ. ປາດ ປາກເຊຝົນຕົກພາຍຸເຂົ້າພີ່ນ້ອງ ຊິເມືອບ້ານໄດ້ຈັ່ງໃດນີ້? ຝົນຕົກແຮງ ພາຍຸເຂົ້າປາກເຊທຸກຄົນ. ຫຼືວ່າມີແຕ່ຢູ່ປາກເຊນີ້ບໍຝົນຕົກນີ້? ທາງອື່ນກະຕົກຄືກັນບໍ? ໂອເຄ ບັດນີ້ກະຕັດພາບມາໃນມື້ທີສອງເນາະ ທີ່ວ່າພວກສາວນິດຍັງຢູ່ໃນໂຕເມືອງປາກເຊຢູ່ເນາະ. ກະຄືມື້ວານນີ້ເນາະ ເຮົາວ່າຊິກັບແຕ່ວານນີ້ແລ້ວ ເຮົາແບບວ່າເຮົາຄິດວ່າເຮົາຈະເດີນທາງໄປກັບນະທຸກຄົນ ແຕ່ວ່າພວກນິດຫັ້ນໄປຊ້າຢູ່ດ່ານເນາະ ໄປຊ້າຢູ່ດ່ານ ກະຄືເພາະວ່າພວກນິດຫັ້ນຂີ່ລົດມໍໄຊເນາະ ຕັ້ງແຕ່ຕະຫຼາດດາວເຮືອງເນາະ ຕັ້ງແຕ່ຕະຫຼາດດາວເຮືອງໄປຫາດ່ານຊ່ອງເມັກ ກະໃຊ້ໄລຍະທາງປະມານ 47 ກິໂລແມັດ ປະມານ 47 ຫຼືບໍ່ກະ 45 ກິໂລແມັດ ປະມານນີ້ນະທຸກຄົນນະ. ແລ້ວບັດນີ້ຄືເຮົາຂີ່ມໍໄຊໄປອີກປະມານຊົ່ວໂມງໜຶ່ງເນາະ ເພື່ອໄປເອົາເງິນເລກ ໄປເອົາເງິນຫວຍຫັ້ນນະເນາະ ນຳແມ່ຄ້າຢູ່ດ່ານຫັ້ນ ຢູ່ດ່ານຊ່ອງເມັກເນາະ. ເພາະວ່າຢູ່ທາງ ສປປ ລາວ ນີ້ ຄືແບບວ່າເພິ່ນບໍ່ໄດ້ຮັບຫັ້ນນະ ອາດຈະມີບາງຮ້ານເນາະ ແຕ່ວ່າຄືເຮົາຫັ້ນບໍ່ຮູ້ເນາະ ຄືເຮົາບໍ່ຮູ້. ແລ້ວບັດນີ້ສ່ວນຫຼາຍແມ່ນເພິ່ນແນະນຳໃຫ້ໄປເອົາຢູ່ດ່ານ ກະເລີຍໄປຂຶ້ນເງິນຢູ່ດ່ານເນາະ. ກະພໍດີວ່າໄປເອົາເງິນຢູ່ດ່ານແລ້ວກະກັບມາບ້ານມາພັກເນາະ ກະ ໂອ້ ກັບມາບ້ານມື້ວານນີ້ກະພໍດີຕອນຄ່ຳເນາະ ຮອດບ້ານກະພໍດີ 5 ໂມງແລງເນາະ 5 ໂມງແລງວ່າຊີ້ ມັນກະຄ່ຳໄປແລ້ວເນາະ ເຮົາຊິເດີນທາງກັບມັນກະບໍ່ໄດ້ແລ້ວ ກະເລີຍວ່າຄ້າງຄືນອີກມື້ໜຶ່ງເນາະ. ແລະບັດນີ້ຄືໃນລະຫວ່າງທີ່ວ່າເຮົາຄ້າງຄືນເນາະ ເຮົາຄິດວ່າຕື່ນເຊົ້າມາແລ້ວເຮົາຈະອອກເມືອບ້ານເລີຍ ຈະອອກເມືອເຊກອງເລີຍ ແຕ່ວ່າໃນຊ່ວງຄ່ຳຄືນຫັ້ນ ພາຍຸເຂົ້າທຸກຄົນ ພາຍຸເຂົ້າ ຝົນຕົກເນາະ ຕອນນີ້ກະຍັງຕົກຢູ່ເນາະ ແຕ່ວ່າກະຄ່ອຍກວ່າຫວ່າງກີ້ເນາະ ເພາະວ່າຫວ່າງກີ້ຫັ້ນຝົນຕົກແຮງ ຕອນນີ້ກະບ່າຍ 3 ແລ້ວເນາະ ບ່າຍ 3 ແລ້ວ ແຕ່ວ່າຝົນກະເລີ່ມຄ່ອຍແລ້ວ ແຕ່ເຮົາກັບບ້ານບໍ່ທັນອີກເດີທຸກຄົນເດີ ສະແດງວ່າມື້ນີ້ເຮົາຊິໄດ້ຄ້າງຄືນຢູ່ປາກເຊອີກ ເປັນຄືນທີສອງເນາະ ເຮົາຈະໄດ້ຄ້າງຄືນຢູ່ປາກເຊອີກເປັນຄືນທີສອງ ເນື່ອງຈາກວ່າເຮົາຊິບໍ່ມີລົດເມືອບ້ານທຸກຄົນ ເພາະວ່າລົດເຂົາບໍ່ອອກເນາະ ລົດເມ ລົດໂດຍສານເຂົາເຈົ້າບໍ່ອອກນະ ເພາະວ່າມັນຝົນຕົກແດ່ ແລ້ວກະບໍ່ມີຄົນແດ່ ເຂົາເລີຍບໍ່ອອກເນາະມື້ນີ້ເນາະ. ແລ້ວດີແຕ່ວ່າພວກເຮົາຫັ້ນພັກຢູ່ເຮືອນພີ່ນ້ອງເນາະ ຢູ່ເຮືອນພີ່ນ້ອງຂອງສາວຄູກີ້ເນາະ ຕອນນີ້ກະຄືສາວນິດຍັງຢູ່ໃນໂຕເມືອງປາກເຊເນາະ ຢູ່ເຮືອນພີ່ນ້ອງຂອງສາວຄູກີ້ນະທຸກຄົນນະ. ດີແຕ່ວ່າບໍ່ໄດ້ໄປນອນໂຮງແຮມ ຫຼືວ່າບ້ານພັກເນາະ ກະບໍ່ໄດ້ໃຊ້ຈ່າຍຄ່າພັກເຊົາອີກຫັ້ນນະ ກະຄືວ່າດີໄປເນາະ ເພາະວ່າພວກສາວນິດຄ້າງສອງຄືນເດ້ທຸກຄົນເນາະ. ກະສຳລັບຄລິບນີ້ເນາະ ກະມີຄວາມໂຊກດີແດ່ເນາະ ມີຄວາມໂຊກດີພ້ອມກັບຄວາມໂຊກຮ້າຍເນາະ. ຄວາມໂຊກດີຢູ່ບ່ອນວ່າ ສາວຄູກີ້ເນາະ ເພິ່ນຂ້າມໄປອຸບົນຫວ່າງກ່ອນເນາະ ໄປທ່ຽວ ພາກັນໄປທ່ຽວອຸບົນ ແລະໄປວັດ ໄປກາບໄຫວ້ຂໍພອນສິ່ງສັກສິດອີ່ຫຍັງນີ້ແຫຼະເນາະ. ບັດກັບມາຮອດບ້ານປຶບເນາະ ຕົວຢ່າງວ່າຮອດບ້ານມື້ນີ້ເນາະ ບັດມື້ອື່ນມາ ເພິ່ນວ່າເພິ່ນຖືກລອດຕະລີເນາະ ສະແດງວ່າເພິ່ນໄປຂໍໂຊກຂໍລາບຢູ່ທາງວັດທາງຈັງຫວັດອຸບົນເນາະ ໜ້າຈະເນາະ ເພິ່ນໜ້າຈະໄປຂໍໂຊກຂໍລາບຢູ່ທາງຝັ່ງໄທເນາະ ແລ້ວກະກັບມາບ້ານ ຮອດບ້ານປຶບແລ້ວ ພໍດີມື້ອື່ນເຊົ້າມາພັດວ່າຖືກຫວຍ ຖືກລອດຕະລີນະທຸກຄົນເນາະ. ກະຖືວ່າ ໂອ້ ເປັນຄວາມໂຊກດີຂອງເພິ່ນເນາະ ດີໃຈນຳເພິ່ນ ຍັງວ່າໄດ້ໂຊກໄດ້ລາບກັບມາ. ແຕ່ວ່າຄືສາວນິດນີ້ກະຊື້ຄືກັນ ແຕ່ວ່າບໍ່ໄດ້ເນາະທຸກຄົນ ດວງສາວນິດຍັງບໍ່ທັນຮອດເນາະ ອາດຈະຍັງບໍ່ທັນເປັນມື້ຂອງສາວນິດເນາະ ແຕ່ວ່າເປັນມື້ຂອງສາວຄູກີ້ກ່ອນ. ທີ່ຈິງຫັ້ນໄປຂຶ້ນເງິນຕອນໃດກະໄດ້ ແຕ່ວ່າຄວາມໝາຍວ່າຄືສາວຄູກີ້ລາວມີທຸລະຢູ່ປາກເຊແດ່ເນາະ ລາວມີທຸລະຢູ່ປາກເຊແດ່ ແລ້ວກະທີໜຶ່ງກະຄືມີທຸລະເນາະ ສຳລັບສາວຄູກີ້ແມ່ນເພິ່ນມີທຸລະ ແລະທີສອງກະຄືແບບຢາກໄດ້ເງິນໂຊກ ຢາກໄດ້ເງິນເຮັງວ່າຊັ້ນສາ ຢາກໄດ້ແບບຢາກໄດ້ເງິນເຮັງ ເພາະວ່າເພິ່ນກະເປັນຄັ້ງແລກ ຄັ້ງແລກໃນຊີວິດເນາະ ທີ່ວ່າເພິ່ນຖືກລອດຕະລີ ແລ້ວກະອາດຈະແບບວ່າດີໃຈຫັ້ນນະທຸກຄົນເນາະ ກະດີໃຈແບບວ່າເຫັນຜົນທັນຕາຫັ້ນນະ ໄປຂໍມາປຶບ ກັບມາບ້ານພຽງ ຢູ່ບ້ານພຽງມື້ດຽວທຸກຄົນ ມື້ຕໍ່ມານີ້ພວກສາວນິດກະເດີນທາງມາອີກເນາະ ເດີນທາງມາປາກເຊອີກ ເຂົ້າມາດ່ານອີກ ມາເອົາລາງວັນເນາະ ຖືກກະບໍ່ຫຼາຍດອກທຸກຄົນ 2000 ເນາະ ຖືກ 2000 ແລ້ວກະເພິ່ນຊິຫັກເປີເຊັນສຳລັບການເອົາຫວຍອີກ ເພາະວ່າພວກສາວນິດເປັນຄົນລາວເດ້ ເພິ່ນກະຫັກເປີເຊັນເອົາອີກ 200 ເນາະ ກະສະແດງວ່າຍັງຢູ່ 1800 ທຸກຄົນ. ແຕ່ກະມາໄລ່ ຄັນມາໄລ່ບວກລົບຄູນຫານກັບຄ່າລົດທີ່ເຮົາເດີນທາງມາ ມັນກະພໍໆປານກັນແຫຼະທຸກຄົນເອີຍ ຫາກແຕ່ວ່າກະບໍ່ເປັນຫຍັງເນາະ ກະຮູ້ສຶກແບບວ່າຢ່າງໜ້ອຍກະມີໂຊກຫັ້ນນະ ກະໄປເອົາເງິນໂຊກ ໄປເອົາເງິນເຮັງເນາະ ໄປເອົາເງິນເຮັງເງິນໝານເນາະ. ແລ້ວສຳລັບມື້ນີ້ກະເປັນມື້ທີສອງທີ່ເຮົາຢູ່ປາກເຊເນາະ ແລ້ວໜ້າຈະ ຄັນວ່າມື້ອື່ນຖ້າວ່າມີລົດເນາະ ຖ້ຽວເຊົ້າພວກສາວນິດກະໜ້າຈະອອກເດີນທາງເລີຍ ຝົນຕົກກະຢ່າແຫຼະເນາະ ອອກເດີນທາງເລີຍ ເພາະວ່າເຮົາກະບໍ່ຢາກຢູ່ຫຼາຍມື້ຫຼາຍວັນວ່າຊັ້ນສາເນາະ. ກະປະມານນັ້ນເດີທຸກຄົນເອີຍ ກະມີເລື່ອງເລົ່າຈັກເລັກຈັກນ້ອຍເນາະ ມາເລົ່າສູ່ພີ່ສູ່ນ້ອງໃຫ້ຮັບຮູ້ຮັບຊາບນຳກັນເນາະ. ກະຂໍຂອບໃຈຂອບບຸນຂອບຄຸນທາງ FC ແລະກະທ່ານຜູ້ຊົມເບີດສູ່ຜູ້ສູ່ຄົນເນາະ ທີ່ວ່າເຂົ້າມາຕິດຕາມຮັບຊົມ ເຂົ້າມາກົດໄລກົດແຊ ກົດຄອມເມັນ ເປັນກຳລັງໃຈໃຫ້ສາວນິດມາໂດຍຕະຫຼອດເນາະ. ຈັ່ງໃດກະຝາກໄປຕິດຕາມໃນຄລິບຕໍ່ໄປ ໃນ EP ຕໍ່ໄປອີກເດີ. ສາວນິດໄປໃສແດ່ກະຊິພາທຸກຄົນໄປນຳເນາະ. ຂໍຂອບໃຈ ສະບາຍດີ ສະຫວັດດີຈ້າ.